ແມ່ນ ບ່າວລັດຄົນເດີນທາງເດີພີ່ນ້ອງເດີ. ຕາມເບິ່ງນະທຸກຄົນເອີຍ ຜູ້ສາວ ຕາມເບິ່ງນະ ອາດຈະແມ່ນໜໍ່ໄມ້ບົງ ຊ່ວງຫຼັງໆ ອາດຈະໃສ່ໂຕນີ້ແຫຼະທຸກຄົນເອີຍ ແຕ່ວ່າເຂົາເຈົ້າຈະເຮັດເອງໄດ໋ນີ້ ຈອດເອງໄດ໋. ໄຟຟ້າຂອງບ້ານເຮົາທຸກຄົນເອີຍ ແສງໂຊລາເຊວ ຕອກມັດເຂົ້າ ໂອ້ ມັນຍັງອ່ອນຢູ່ຕອນເຊົ້າເດ້. ນ້ອງສາວບ່າວເຄໄປເດັດເອົາຜັກ ເຂົາເຈົ້າໄດ້ສານເອົາດ້ວຍໄມ້ຜາງໄມ້ຫຍັງມາຕັດຈັກຕອກ ສິ້ນມຸກ 10 ໄມ້ ສິ້ນມຸກ 10 ໄມ້ ລາຍກະນີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນນີ້ແຫຼະ. ໂອ້ ກະຍັງແບບທັນສະໄໝລຸ້ນໃໝ່ໄດ໋ນີ້ ຄາດໜ້າແບບໂບຮານ ຫຼືວ່າແບບດັ້ງເດີມໃນຊ່ວງເຂົາເຈົ້າເອົາຄວາຍເຮັດນາຫັ້ນແຫຼະ ຄາດໂຕນີ້. ເຂົາເຈົ້າເອົາມາແຕ່ໃສແປນີ້ຍັງມາເຮັດນະ ນີ້ຫຼາຍ ສະແດງວ່າໄກ່ກະຫຼາຍຄືກັນເດ້. ນີ້ເຂົາເຈົ້າຫາກະປູກເລີຍຜັກຫອມບົວ ອັນນີ້ແຫຼະໄຟຟ້າຂອງບ້ານບ່າວເຄທຸກຄົນເອີຍ ອັນນີ້ແຫຼະ. ໂອ້ ເປັນຜູ້ສາວຢູ່ເນາະ. ນານີ້ມັນມີບ່ອນດຽວເດ້ ບໍ່ເຫັນນາບໍ່? ແຕ່ວ່າເຮົາຖ່າຍນີ້ ເຂົາຊິເບິ່ງຢູ່ບໍ່ ຍາມແລງເຮົາຍ່າງແຖວໄຮ່ນາໄປນີ້. ທຸກຄົນເອີຍ ຍ່າງມາພໍແຮງ. ເອົາ ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມວິດີໂອບ່າວເຄທຸກຄົນເອີຍ. ຕອນນີ້ກະຈະໄປທ່ຽວຊົມ ຈະໄດ້ພາທຸກຄົນໄປທ່ຽວຊົມວິຖີຊີວິດຊາວບ້ານຢູ່ໃນເຂດຊົນນະບົດໃນຍາມຕອນແລງທຸກຄົນເອີຍ. ແຕ່ວ່າວິດີໂອນີ້ກະຄືເປັນວິດີໂອພິເສດເລີຍນະ ມີອ້າຍຄົນໜຶ່ງເປັນຊ່ອງໃຫຍ່ ອ້າຍເພິ່ນໄດ້ມາຢ້ຽມບ່າວເຄເປັນຄັ້ງໜຶ່ງ ແລະກະໝູ່ບ່າວເຄ ບ່າວທະລີບ້ານນານະ. ຕອນນີ້ໄດ້ມາກັບອ້າຍເພິ່ນແຫຼະທຸກຄົນນະ ຈະພາອ້າຍເພິ່ນໄປເລາະໄປທ່ຽວໃນຍາມຕອນແລງນະທຸກຄົນເອີຍ. ມາທຸກຄົນເອີຍ ອັນນີ້ຄືໂຮງຮຽນເຂົາເຈົ້ານະທຸກຄົນເອີຍ. ແຕ່ວ່າຕ້ອງໄດ້ຂໍຢ້ຳເລີຍ ຊ່ວງໆນີ້ເຂົາເຈົ້າຈະບໍ່ໄດ້ຮຽນ ຫຼືວ່າບໍ່ມີນາຍຄູໄດ໋ທຸກຄົນເອີຍນະ. ນີ້ຍັງເຫຼືອແຕ່ກະດານຢູ່ພຸ້ນ ທຸກຄົນເອີຍ ນີ້ແຫຼະ. ກຳລັງຍ່າງໄປຕາມໝູ່ບ້ານເລີຍຕອນນີ້ນະທຸກຄົນເອີຍ. ຕອນນີ້ເວລາກະ 16 17 ໂມງແລ້ວນະທຸກຄົນເອີຍ. ຄ່ຳມືດ ເຮົາໄດ້ຍ່າງມາຈາກຈຸດໝູ່ບ້ານໃຫຍ່ໝູ່ບ້ານນັ້ນທຸກຄົນເອີຍ. ຊົ່ວໂມງນີ້ນະ ງົວຄວາຍເຂົາເຈົ້າກໍຕ້ອງໄດ້ຜູກໄດ້ມັດເຂົ້າຄອກແລ້ວ. ນີ້ງົວຄວາຍເຂົາເຈົ້າຜູກມັດຢູ່ບ່ອນນີ້ແບບງ່າຍໆເລີຍ ທຸກຄົນເອີຍ. ເປັນໝູ່ບ້ານລຶກລັບອີກໝູ່ບ້ານໜຶ່ງນະ. ທຸກຄົນເອີຍ ນີ້ແຫຼະ ອ້າຍຄົນນີ້ແຫຼະທີ່ມາຢ້ຽມບ່າວເຄນະ. ໂອ້ ສະບາຍດີນະອ້າຍ. ສະບາຍດີ. ໂອ້ ສະບາຍດີ. ຫຼາຍຄົນກໍອາດຈະເຄີຍໄດ້ເຫັນ ແມ່ນ ບ່າວລັດຄົນເດີນທາງນະພີ່ນ້ອງເດີ. ມື້ນີ້ກໍໄດ້ບ່າວເຄເພິ່ນພາເລາະໝູ່ບ້ານນີ້ແຫຼະ. ໝູ່ບ້ານນີ້ຊື່ວ່າໝູ່ບ້ານລະອໍບໍ່? ລະຫໍ ບ້ານລະອໍໃຕ້ເນາະ. ແມ່ນໆ ພີ່ນ້ອງເອີຍ ດີໃຈ ດີໃຈ ຂອບໃຈບ່າວເຄຫຼາຍໆທີ່ພາມາເລາະ. ໂດຍ ໂອ້ ງົວເຂົາເຈົ້າງາມແຮງທຸກຄົນນະ ເຂົາເຈົ້າໄດ້ຜູກໄດ້ມັດ. ອັນນີ້ຄືລູກມັນເດ້ ໂຕເຖິກ ງົວໂຕເຖິກນະ. ນະ ເຂົາເຈົ້າຈະມັດໄວ້ຢູ່ຈຸດນີ້ ສະບາຍຢູ່. ໂອ້ ທາງພຸ້ນຄືຜູ້ສາວເລີຍ. ໂອ້ ກະມໍ ເຂົາເຈົ້າຊິກະກຽມລົງອາບນ້ຳອີ່ຫຍັງເດ້ນະ ຕາມເບິ່ງນະທຸກຄົນເອີຍ. ຜູ້ສາວໃນໝູ່ບ້ານນີ້ກໍມີຫຼາຍຄືກັນ. ຍາມນີ້ກໍຍັງມີໜໍ່ໄມ້ຢູ່ເດ້ທຸກຄົນ. ຕາມເບິ່ງນະ ອາດຈະແມ່ນໜໍ່ໄມ້ບົງນະ ເຂົາເຈົ້າກໍເລີ່ມເຮັດໜໍ່ໄມ້ບົງແລ້ວ ເພາະວ່າໜໍ່ໄມ້ໄຜ່ມັນກໍຈະອຶດແລ້ວຊ່ວງນີ້. ບ່ອນເຂົາເຈົ້າຕາກໜໍ່ໄມ້ ເຂົາເຈົ້າຈະເຮັດຮົ້ວອ້ອມຄັກນີ້ ຈະອ້ອມຄັກເລີຍ. ມັນຈະແປກໆຈາກຈຸດອື່ນເດ້ທຸກຄົນເອີຍນະ. ໝູ່ບ້ານນີ້ເປັນໝູ່ບ້ານລຶກລັບອີກໝູ່ບ້ານໜຶ່ງເລີຍກໍວ່າໄດ້ທຸກຄົນເອີຍນະ. ນີ້ ອັນນີ້ຄື ອຸປະກອນທີ່ເຂົາເຈົ້າຫາໜໍ່ໄມ້ແຫຼະ ຕົວນີ້ ອັນນີ້ຄືຂາດບໍ່ໄດ້ນະ ຖ້າວ່າມີໜໍ່ໄມ້ ຫັກໜໍ່ໄມ້ ເອົາໜໍ່ໄມ້ກໍຕ້ອງມາໃສ່ຢູ່ຈຸດນັ້ນແຫຼະ ອອກເມືອ. ອັນນັ້ນຄືເຂົາເຈົ້າກຳລັງຕົ້ມນະ ກຳລັງຕົ້ມເລີຍ. ຕາມເບິ່ງອາດຈະແມ່ນຂອງກິນ ໜໍ່ໄມ້ກິນນະ ໜໍ່ໄມ້ກິນເດີທຸກຄົນເດີ. ເຂົາເຈົ້າກຳລັງຕົ້ມ ອາດຈະແມ່ນໜໍ່ໄມ້ໄລ່ເລີຍ. ອັນນີ້ແມ່ນໂຮງປັ້ນເຂົ້າ ໃນຊ່ວງຫຼັງໆ ອາດຈະໃຊ້ໂຕນີ້ແຫຼະທຸກຄົນເອີຍ ນີ້. ເຄື່ອງປັ້ນເຂົ້າແບບ ອັນນີ້ເຮົາຕ້ອງເອີ້ນວ່າດັ້ງເດີມຄືກັນເດ້ນະ. ມັນຈະປິ່ນຕອນນີ້ ແລ້ວເຮົາເຮັດມັດເຂົ້າ ແລ້ວກໍມາຢຽບມາຫຍັງ ມາສຽບກັບລົດໄຖ. ອັນນີ້ມູເລ ມູເລໂຕນີ້ ແລ້ວເຮົາຕ້ອງເກາະໄວ້ກັບຈັກລົດໄຖທຸກຄົນເອີຍນະ ຈັກລົດໄຖເລີຍ. ແລ້ວກໍຕ້ອງໃສ່ ຢູ່ພຸ້ນກໍອາດຈະຕົກເມັດເຂົ້າໂລດ ທຸກຄົນເອີຍ. ລຸ່ມຕາລາງເງິນເຂົາເຈົ້າ ທຸກຄົນເອີຍ ອັນນີ້ແມ່ນພາສາບ່າວເຄວ່ານຸກ ເຂົາເຈົ້າຈະເຮັດຢູ່ເຮັດກິນ ຫຼືວ່າຕົ້ມໜໍ່ໄມ້ ຫຼັກໆກໍຕົ້ມໜໍ່ໄມ້ ຂາງຟືນໄວ້ຂ້າງນີ້ທຸກຄົນເອີຍ. ແຕ່ວ່າເຂົາເຈົ້າຈະເຮັດເອງໄດ໋ນີ້ ຈອດເອງໄດ໋ ຈອດງາມຢູ່. ໂອ້ ສວນເຂົາເຈົ້າເຕັມໄປດ້ວຍກົກກ້ວຍ ແລະກະກົກໝາກຫຸ່ງ ມັນຍັງບໍ່ທັນໄດ້ເປັນໝາກ ໝາກຫຸ່ງຊ່ວງນີ້. ທຸກຄົນເອີຍ ເຕັມໄປດ້ວຍກົກກ້ວຍເລີຍ. ທາງພຸ້ນແມ່ນແມ່ເຖົ້າເພິ່ນກຳລັງຜັດເຂົ້າ ຫຼືວ່າກຳລັງຕຳເຂົ້າ. ນີ້ ສິ່ງທີ່ບໍ່ຄວນພາດກໍຄືເຮົາຈະເຫັນສັດລ້ຽງຂອງເຂົາເຈົ້າໄດ໋ ຕ້ອງໄດ້ເຫັນຕະຫຼອດເລີຍທຸກຄົນເອີຍ. ສຳລັບງົວນະ ໝູ່ບ້ານເຂົາເຈົ້ານີ້ ເຮົາຈະເຫັນງົວ ງົວຊາວບ້ານທຸກຄົນເອີຍ. ທຸກຄົນເອີຍ ອັນນີ້ຄືຄົກຕຳເຂົ້າ ມັນຈະຕ່າງກັນກັບຄົກໝູ່ບ້ານຊົນເຜົ່າຕະລີເລີຍ ມັນຈະຕ່າງກັນເດ້. ແຕ່ວ່າສາກນີ້ມັນຈະຄືກັນ ເຂົາເຈົ້າເຮັດ. ອັນນີ້ກໍໃຫຍ່ເດີທຸກຄົນ ນີ້ເບິ່ງນີ້ກໍໃຫຍ່ ນ້ອຍຢູ່ຈຸດກາງ ຈຸດເຮົາຈັບນີ້ ເຂົາເຈົ້າຈະເຮັດນ້ອຍເດ້. ໂອ້ ໜັກເດ້ ທຸກຄົນເອີຍ ມັນຈະຕ່າງກັນ. ສຳລັບຄົກນີ້ ຄົກຊົນເຜົ່າຕີນີ້ ເຂົາເຈົ້າຈະມາປະກອບ ມາເຮັດດ້ວຍປູນດ້ວຍຫຍັງນີ້ແຫຼະ ເຂົາເຈົ້າມາເຮັດປະກອບໃສ່ ທຸກຄົນເອີຍ. ຄອກແບ້ ເຮັດງ່າຍໆ ງ່າຍໆເລີຍ ຄອກແບ້ທຸກຄົນເອີຍ. ເອົາ ມັນຊິລຸກ ມັນຊິໄປ. ຄອກແບ້ເຂົາເຈົ້າສອງໂຕ ສອງແມ່ລູກ ສີຄືກັນເລີຍ. ອັນນີ້ແມ່ນຮົ້ວສວນເຂົາເຈົ້າເຮັດໃໝ່ໆເລີຍ ຕາມເບິ່ງ. ໂອ້ ແຕ່ເຂົາເຈົ້າມາໃສ່ຕະປູໄດ້ມາຕອກ. ນີ້ ເຂົາເຈົ້າເອົາໄມ້ບົງໄມ້ໄຜ່ແຖວນີ້ມັນບໍ່ອຶດເດ້ທຸກຄົນເອີຍ. ແລ້ວເຂົາເຈົ້າ ທາງໃນແມ່ນເຂົາເຈົ້າເຮັດຮົ້ວອັນນັ້ນແຫຼະ ນີ້ ປູກໝາກມ່ວງໄດ້ທຸກຄົນເອີຍ. ຜົນລະປູກກໍມີຫຼາຍຢູ່. ອັນນັ້ນຄືໝາກກ້ຽງ ໝາກອີ່ຫຍັງ ໝາກກ້ຽງຫັ້ນແຫຼະ. ອັນນີ້ຄືງົວເຂົາເຈົ້າ ເຂົາເຈົ້າຈະຜູກຈະມັດໄວ້ຢູ່ຈຸດນີ້ງ່າຍໆເລີຍ. ເຂົາເຈົ້າເຮັດເອົາໄມ້ມາປັກຫຼັກແບບນີ້ ນີ້ ເອົາເຊືອກງົວລະມາມັດໄວ້ ນີ້. ສະບາຍຢູ່. ມັນກະຊິເລີ່ມແຫ້ງແລ້ວຕອນນີ້. ມາຮອດມື້ອື່ນມັນຈະແຫ້ງໂລດແບບນີ້ທຸກຄົນເອີຍ ມັນຊິແຫ້ງໄວ. ແຕ່ໝູ່ບ້ານເຂົາເຈົ້ານີ້ເຮັດຫາກງາມເດ້ ເຂົາເຈົ້າເຮັດອ້ອມຮົ້ວຄັກແນ່ ແລ້ວກະທາງເທິງກະຈະກວບດ້ວຍຜ້າບັດນີ້ແຫຼະ. ຢູ່ນີ້ຄືມີສັນຍານອິນເຕີເນັດຂອງເຂົາເຈົ້າ ແລ້ວເຂົາເຈົ້າມາຫຼິ້ນຢູ່ນີ້. ໂອ້ ເບິ່ງຜູ້ສາວງາມ ຍິງກໍມອງລະວ່າຍິງຕິກຕັອກວ່າ. ຜູ້ບ່າວເພິ່ນມານັ່ງຫຼິ້ນໂທລະສັບເບິ່ງຕິກຕັອກອີ່ຫຍັງຢູ່ນີ້ນະ. ຕອນນີ້ເວລາກະມັນຈະຄ່ຳຈະມືດແລ້ວໄດ໋ທຸກຄົນເອີຍນະ. ນີ້ຄືສວນ ສວນນະ ເຂົາເຈົ້າໄດ້ເອົາດ້ວຍໄມ້ອີ່ຫຍັງ ໄມ້ຜາງບໍ ເຂົາເຈົ້າເອົາມາເຮັດ ແລ້ວເຂົາເຈົ້າປູກອີ່ຫຍັງແຖວໆນີ້ ປູກໝາກຖົ່ວ ປູກສົມພໍດອກພໍດີຢູ່ພຸ້ນ. ອັນນັ້ນຄືສົມພໍດີເດີ. ເອົາມາໄວ້ແມ່ນ ຕຶກເອີຍ ໂຮມແນ່ໆເດ້ ວິນເດີ ບໍ່ ຜູ້ສາວຮັກກະເຫັນເດ້. ຕາມເບິ່ງນຳຜູ້ສາວແຂກໄດ໋ທຸກຄົນເອີຍ ເຂົາເຈົ້າມາໃນໝູ່ບ້ານນີ້. ໂອ້ ສຽງຄົນແຊວໆຢູ່ ເຂົາເຈົ້າອາບນ້ຳໄດ໋ທຸກຄົນເອີຍ. ທາງພຸ້ນແມ່ນເຂົາເຈົ້າໄຫຼມອງ. ອ້າວ ວິດີໂອຂ້ອຍເອີ. ໄປຢູ່ເວລາໄດ້ເລີຍ ສະຕໍຣີປັ່ນປ່ວນພວກຂ້ອຍເບິ່ງ. ເຂົາເຈົ້າຂຶ້ນແຕ່ນ້ຳເຊ ຕັກນ້ຳເຊເອົາມາກິນມາໃຊ້ໄດ໋ທຸກຄົນເອີຍ. ເອົາ ຕອນນີ້ກະຫຼັງຈາກທີ່ຖ່າຍໃຫ້ທຸກຄົນໄດ້ເບິ່ງ ຕອນນີ້ກະມາຍ່າງຢູ່ໃນໝູ່ບ້ານນີ້ແຫຼະ ຕອນແລງແລ້ວນະທຸກຄົນເອີຍ 17 ໂມງ 17 18 ໂມງປະມານນີ້ແຫຼະ. ຕອນນີ້ກະກຳລັງຊິມຸ່ງໜ້າເຂົ້າສູ່ອີກໝູ່ບ້ານໜຶ່ງ ບາງທີກະຈະຮອດໝູ່ບ້ານນັ້ນກະອາດຈະມືດໆແດ່ໄດ໋ທຸກຄົນ. ຕອນນີ້ແມ່ເຖົ້າເພິ່ນກຳລັງປີນໄປປີນມາໜໍ່ໄມ້ຢູ່. ໂອ້. ໜໍ່ໄມ້ ໜໍ່ໄມ້ທຸກຄົນເອີຍ ບ່ອນເຂົາເຈົ້າຕາກໜໍ່ໄມ້. ໂອ້ຍ ມາທາງພຸ້ນເຮົາຈະບໍ່ເຫັນຕາເວັນເລີຍນະ. ໄຟຟ້າຂອງບ້ານເຮົາທຸກຄົນເອີຍ ແສງໂຊລາເຊວ ນີ້ ແສງໂຊລາເຊວ. ໝູ່ບ້ານບ່າວເຄກະແບບນີ້ແຫຼະ ຕ້ອງໃສໆນີ້ແຫຼະ. ຕອນນີ້ກຳລັງຊິຍ່າງເມືອ. ໂອ້ ຕິບເຂົ້າ ເຂົາເຈົ້າມາຮັກສາ ມາອີ່ຫຍັງນະ ມາຖູມາຫຍັງ ແລ້ວເຂົາເຈົ້າມາຕາກໃຫ້ມັນແຫ້ງທຸກຄົນເອີຍ. ຕອນນີ້ກະໃໝ່ແລ້ວເດ້. ເອົາແລ້ວເບິ່ງ ໄປເບິ່ງມາແລ້ວ ຕອນແລກຊິເບິ່ງວ່າມັນໄດ້. ເອົາ ທຸກຄົນເອີຍ ກຳລັງຍ່າງອອກຈາກໝູ່ບ້ານເລີຍຕອນນີ້. ຮອດໝູ່ບ້ານ ໝູ່ບ້ານໃຫຍ່ກະໜ້າຈະມືດນະ ໜ້າຈະມືດຈະຄ່ຳ. ຂ້ອຍນີ້ເຈົ້າ ເອົາເປັດເຈົ້າ ເອົາເຂົ້າ ບໍ່ເລືອກ ເຂົ້າ ເອົາເຂົ້າກໍບໍ່ເອົາເຂົ້າຕົວນີ້. ຮະ ກຳລັງຍ່າງເລີຍຕອນນີ້ທຸກຄົນເອີຍ ຈະໄດ້ຖ່າຍບັນຍາກາດໃນລະຫວ່າງທາງຈົນຮອດບ້ານນັ້ນເລີຍທຸກຄົນເອີຍ. ຫ່າງຈາກໝູ່ບ້ານນັ້ນກະ ທຸກຄົນໜ້າຈະເຄີຍເບິ່ງວິດີໂອບ່າວເຄດອກທຸກຄົນເອີຍນະ 2 ກິໂລປາຍໆນີ້ແຫຼະ. ຜ່ານໄປເປັນ 5 ນາທີນະທຸກຄົນເອີຍ. ຕອນນີ້ກະແຕ່ຍ່າງມາຮອດທົ່ງນາເຂົາເຈົ້າ. ອ້າຍເພິ່ນໄດ້ຍ່າງກ່ອນ. ມັນຄືຍັງຂຽວຢູ່ ກອງຈະທະເລບໍ່ໄດ້ມອດຫວາ? ນຍັງແຈ້ງຢູ່ເນາະ. ຕາເວັນຍັງບໍ່ທັນໄດ້ຕົກດິນ ຄັກເດ້. ກໍໄດ້ເບິ່ງຢູ່. ແບັດກະທົນທົນນະ ແບັດໄປ ໄປນຳກັນໝົດມື້ ບໍ່ໄດ້ໝົດເລີຍແບັດນະ. ເຂົ້າມາໃນສະຖານທີ່ໄປມາ ແມ່ນເດີ ຄລິບນີ້ມັນກິນ ມັນບໍ່ໄດ້ ບໍ່ ມັນນັ້ນ ປະຢັດ ປະຢັດແບັດ ເພາະວ່າໜ້າຈະ 60 ແລ້ວຕອນນີ້ ຈັກລົງຄລິບອະ. ນັ້ນນະ ເລື່ອງເຂົາເຮັດຕົວທີ່ນັ້ນເຮືອນ. ແມ່ນ. ອອກຈາກບ້ານກໍບໍ່ໄດ້ ຕົວນັ້ນເຂົາແຈ້ງກົງໂລນກົງແລນເດ້ ຄືນີ້ນີ້ມາບໍ່ດີໄດ໋ນະ ສົມມຸດວ່າເຫັນ ນີ້ເຂົາມາບໍ່ດີໄດ໋ ເຂົາໄປແຈ້ງກົງໂລນ ແຈ້ງໃນບ້ານນີ້ ເອົາອອກບໍ່ໄດ້ເດ້ ໃນບ້ານເຂົາ ແຕ່ບົນເຮືອນນະ. ຍັງອີກ 1 ກິໂລ ຫຼືວ່າ 1 ຫຼັກ ກໍຊິຮອດບ້ານນະ. ບໍ່ເຊື່ອວ່າ ມັນບໍ່ໄດ້ເປັນຮູບເນາະ ມັນຢູ່ຫັ້ນແຫຼະ ເຂົາຖ່າຍເດ້. ເຈົ້າຄືກັນນັ້ນແຫຼະ ຄັນວ່າສົມມຸດວ່າຖ່າຍມັນກໍຮົ່ວໄປນັ້ນແຫຼະ. ໂອ້ ຍັງບໍ່ມີ ໄດ້ຍິນເຂົາວ່າ ເຂົາເວົ້າຢູ່ວ່າມັນສູ້ແສງບໍ່ໄດ້ ເຂົາວ່າ ສູ້ບໍ່ໄດ້ ແຕ່ວ່າເຂົາວ່າມີ ມັນສູ້ບໍ່ເກັ່ງ ສູ້ໄດ້ຄືກັນ ແຕ່ມັນຊິຕັດຢູ່ໃສ ມີແຕ່ເຫຼັກ ມັນມີແຕ່ແບບນີ້ເດ້ ແມ່ນ ໂຫດມັນຂະໜາດປ້າຍເດ້. ອັນນີ້ກໍ ອັນນີ້ບໍ່ແມ່ນ ອັນນີ້ກໍຢ້ານມັນແຫຼະ ອັນນັ້ນເດີ ຕົວນີ້ນະ. ເອົາ ທຸກຄົນເອີຍ ຜ່ານໄປເປັນມື້ທີສອງນະ ຕອນນີ້ບ່າວອາລີ ແລະ ອ້າຍລັດ ຄົນເດີນທາງກະມານອນພັກຢູ່ເຮືອນບ່າວເຄນະທຸກຄົນເອີຍ. ຕອນນີ້ກະໄດ້ຕື່ນນອນ ແລ້ວກະຈະພາທຸກຄົນໄປທ່ຽວຊົມທີ່ໝູ່ບ້ານບ່າວເຄເລີຍອີກວິດີໂອໜຶ່ງ. ມາຕໍ່ໃນວິດີໂອກ່ອນທີ່ທ່ຽວຊົມໝູ່ບ້ານເຂົາເຈົ້າຕອນແລງນະ. ໃນວິດີໂອກ່ອນກໍຖືວ່າຄ່ຳກ່ອນ ມືດກ່ອນ ກໍເລີຍບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງອີ່ຫຍັງນັ້ນນີ້ທຸກຄົນເອີຍນະ. ຕອນນີ້ກຳລັງຢູ່ໃນໝູ່ບ້ານບ່າວເຄນະ. ບ່າວສາລີ ມື້ຄືນນີ້ກະລົມຜູ້ສາວ ກະທຶກຢູ່ແມ່ນບໍ່? ໄປຊວນ ມາກັບມາ ບໍ່ມີຜູ້ສາວຢູ່ບ້ານ ມີຜູ້ສາວເນາະ. ເອົາ ໂອ້ ອ້າຍເພິ່ນກຳລັງທຳງານຢູ່. ມາເບິ່ງຈຸດນີ້ ມຸມນີ້ທຸກຄົນເອີຍ. ອັນນີ້ຄືແລັກເຊທີ່ອ້າຍເພິ່ນຊື້ມາ. ອັນນີ້ກໍຕ້ອງໄດ້ຄອຍໂຮມຄອຍອັນນັ້ນໄດ້ຊື້ນະ. ມັນຕ້ອງໃຊ້ເວລາເປັນເດືອນເພື່ອຊິໄດ້ສ່ຳນີ້ທຸກຄົນນະ. ອັນນີ້ຄືຕອກມັດເຂົ້າ ມັນຈະຮອດລະດູກອກລະດູການເກັບກ່ຽວເຂົ້າ ແລ້ວເຂົາເຈົ້າຕ້ອງໄດ້ກະກຽມ ຫຼັກໆຄືຕ້ອງໄດ້ມີຕອກ. ສ່ວນບ່າວເຄກໍຍັງບໍ່ທັນໄດ້ມີຕອກມີຫຍັງທຸກຄົນ ຍັງບໍ່ທັນໄດ້ມີເວລາອອກນາອອກຫຍັງເລີຍຊ່ວງນີ້. ອຸປະກອນເຂົາເຈົ້າເກັບມ້ຽນ ວ່າຊິເປັນຄຸ ແຜງໂຊລາເຊວຂະໜາດນ້ອຍນະ ແຕ່ຕອນນີ້ມັນເປ່ເພແລ້ວ ເຂົາເຈົ້າຈະບໍ່ໄດ້ໃຊ້ງານໄດ໋ທຸກຄົນເອີຍ. ໝໍ້ ອັນນັ້ນແມ່ນກີ້ບໍ່ ເຂົາເຈົ້າຕຳຫູກຕຳຜາເຮັດສິ້ນ ແຕ່ ໂອ້ ສິ້ນຈຸກຄັກແນ່ໄດ້ຕາມເບິ່ງທຸກຄົນເອີຍ. ເຂົາເຈົ້າກວບ ເອົາສາດມາກວບມາແປະໄວ້ນະ. ນີ້ກໍແມ່ນ ເຂົາເຈົ້າຕັດເອົາໄມ້ບົ້ງໄມ້ຫຍັງມາຈັກ. ໂອ້ ມັນຍັງອ່ອນຢູ່ຕອນເຊົ້າເດ້ ຍັງອ່ອນຢູ່ທຸກຄົນເອີຍ. ນີ້ແຫຼະ ຜ້າມີຜ້າບັງ ແລ້ວກໍຜ້ານັ້ນ. ໂອ້ ອັນນີ້ຄືທາງໝູ່ບ້ານບ່າວເຄນະ ຈະໄດ້ພາໃຫ້ທຸກຄົນໄດ້ເບິ່ງທຸກຄົນເອີຍ. ມາຕໍ່ໃນວິດີໂອນັ້ນແຫຼະ ກໍຖືວ່າວິດີໂອນີ້ກໍເປັນວິດີໂອໜຶ່ງ ເປັນສອງບ້ານເລີຍ ໃຫ້ທຸກຄົນໄດ້ເບິ່ງນະ ທຸກຄົນເອີຍ. ໂອ້ ເຮືອນຊານລານແປນທຸກຄົນເອີຍ ເປັນງຽບສະຫງົບ. ສອງໝູ່ບ້ານກໍຍັງບໍ່ທັນໄດ້ມີໄຟຟ້າແຫຼະ ງຽບສະຫງົບຢ່າງທີ່ທຸກຄົນໄດ້ເຫັນ ບໍ່ໄດ້ມີສຽງເພງສຽງຕູ້ອີ່ຫຍັງຕ່າງໆ ບໍ່ໄດ້ມີເລີຍ. ໄດ້ຍິນແຕ່ສຽງໄກ່ຂັນໄກ່ຫຍັງແຫຼະ. ແຄມເຮືອນ ຫຼືວ່າແຄມບ້ານ ເຂົາເຈົ້າຈະປູກກໍຫວາຍເດ້. ອັນນີ້ເຂົາເຈົ້າປູກເອົາ ເຂົາເຈົ້າປູກເອົາ ມັນບໍ່ແມ່ນທຳມະຊາດ. ມາຍ່າງ ທ່ຽວຊົມໝູ່ບ້ານໃນຍາມຕອນເຊົ້າທີ່ໝູ່ບ້ານລຶກລັບແຫ່ງໜຶ່ງ ໝູ່ບ້ານປ່າແຫ່ງໜຶ່ງ. ຮະ? ຮະ? ເນັດແລ້ວ ໂອເຄ ກອງຟືນ ກອງຟືນກອງໄຟ ກະຫາງ່າຍຢູ່ ຍ່າງອອກປ່າແປັບໜຶ່ງກະໄດ້ ໄດ້ທຸກຄົນເອີຍ ໂດຍທີ່ບໍ່ຕ້ອງເສຍເງິນເສຍຫຍັງ ນີ້ແຫຼະ. ເດີ ເບຣດ ເດີ ກະບັດບໍ່? ໂອ້ ຫາກະໄປເດັດເອົາຜັກເອົາຫຍັງຕອນເຊົ້າ ບັດຕຳເຫຼັກນີ້ນະກໍ ໂອ້ ນ້ອງສາວບ່າວເຄໄປເດັດເອົາຜັກ ນ້ອງສາວບ່າວເຄເອງແຫຼະ ຫາອາຫານເຊົ້າຕອນເຊົ້າທຸກຄົນເອີຍ. ນີ້ມັນຄອກໄກ່ ຫຼືວ່າລົກໄກ່ເດ້. ລົກໄກ່ນີ້ກະມັນມີຫຼາຍໆແບບຫຼາຍໆຢ່າງນະ ອັນລຸ້ນນີ້ກະມີນະ ເຂົາເຈົ້າໄດ້ສານເອົາດ້ວຍໄມ້ພາງໄມ້ຫຍັງມາຕັດຈັກຕອກ ເລື່ອຍຕອກນີ້ ມີຫຼາຍໆຢ່າງນະ. ເຮືອນຄົວ ເຂົ້າມາເບິ່ງຊີ້ນນ້ອງສາວບ່າວເຄຕຳ. ໂອ້ ເປັນຊີ້ນໝົກໄດ໋ທຸກຄົນເອີຍ. ມັນຈະຕ່າງໆຈາກເຂດເມືອງນອງເລີຍກໍວ່າໄດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອັນນີ້ເຂົາເອີ້ນວ່າ ຊີ້ນໝົກ 10 ໄມ້ ຊີ້ນໝົກ 10 ໄມ້ ລາຍກະອັນນີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະ. ເຂົາເຈົ້າເຮັດໂດຍສີມືເອງ. ອັນນີ້ມັນເໝາະສຳລັບຜູ້ຍິງໄດ້ເຮັດນີ້ໄດ໋ທຸກຄົນເອີຍນະ. ໂອ້ ມາເບິ່ງຄອກຄວາຍ ເປັນຄອກທັນສະໄໝອີກຢ່າງໜຶ່ງແບບໜຶ່ງ ເພາະວ່າມັນມີອັນເຫຼັກໜາມມາຈັບນີ້ໄດ໋ທຸກຄົນ. ເຂົາເຈົ້າມາໃສ່ເຫຼັກໜາມມາຈັບ. ໂອ້ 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 ມັນເຫັນແລ້ວ ມັນເຫັນແລ້ວ. ຄວາຍຂອງເຂົາເຈົ້າ ຫຼືວ່າຄວາຍຊາວບ້ານແຫຼະ. ນີ້ຮົ້ວໄດ໋ ເຂົາເຈົ້າເຮັດຮົ້ວໄວ້. ປະມານ 11 ໂມງນະ ເຂົາເຈົ້າຈຶ່ງແກ່ຈຶ່ງປ່ອຍຄວາຍເຂົາເຈົ້ານີ້ທຸກຄົນ. 11 ໂມງ ຕຳຕໍ 11 ໂມງພຸ້ນ. ກຳລັງທ່ຽວຊົມໝູ່ບ້ານໃຫ້ທຸກຄົນໄດ້ເບິ່ງໄດ້ເຫັນເດ້ທຸກຄົນເອີຍ. ເປັນໝູ່ບ້ານລຶກລັບທີ່ງຽບສະຫງົບ ຍັງບໍ່ທັນມີໄຟຟ້າໃຊ້ ແລະ ອິນເຕີເນັດ ນ້ຳປະປອກປະປາອີ່ຫຍັງບໍ່ຄ່ອຍໄດ້ມີ ຮ້ານຂອກຮ້ານຄ້າກໍບໍ່ຄ່ອຍໄດ້ມີ ເຫັນແຕ່ເລົ້າເຂົ້ານີ້ແຫຼະທຸກຄົນເອີຍ. ຜູ້ ເຂົາກຳລັງຫາກະຕັ້ງໃໝ່ໆ ເລົ້າເຂົ້າ. ນີ້ ອັນນີ້ນະ ເຂົາເຈົ້າຜ່າໄມ້ພາງນີ້ ເຂົາເຈົ້າເຮັດອັນນັ້ນ ເຮັດຜ່າເຮືອນຜ່າຊານນີ້ແຫຼະ ເພື່ອຊິໄດ້ກະມັນບໍ່ແມ່ນງ່າຍທຸກຄົນເອີຍນະ ຕ້ອງໄດ້ແບກໄດ້ລາກລົງມາແຕ່ພູນະ ແຕ່ພູແຕ່ຜາພຸ້ນ. ໂອ້ ສຽງຄັກ ໂອ້ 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 ສຽງໂຄດຄັກເລີຍ. ແຄມບ້ານເລີຍນີ້ ຮະ ແຄມບ້ານມັນຈະມີໜອງໃຫຍ່ ໜອງໃຫຍ່ເດ້ໂຕນີ້ ຄວາຍອາບຄວາຍຫຍັງແຫຼະທຸກຄົນເອີຍ ຍາມຕອນທ່ຽງ. ເດັກນ້ອຍໃນໝູ່ບ້ານ ເຂົາເຈົ້າເຮັດຫຍັງຕອນເຊົ້າ? ເດີ ບໍ່ເດີ ອາເບຣດ ມາໃຈ ກລໍ ໂອ້ ເຮັດອາຫານຕອນເຊົ້າ. ນ້ອງກລໍ ແຕ່ວ່ານ້ອງ ນ້ອງ ນີ້ແຫຼະ ເຂົາເຈົ້າມ້ຽນກອງຟືນກອງຫຍັງທຸກຄົນນະ. ໂອ້ ກໍຍັງແບບທັນສະໄໝລຸ້ນໃໝ່ເດ້ນີ້. ເຂົາເຈົ້າສານ ມັນຫ່າງໆແດ່ໜ້ອຍໜຶ່ງລະ. ກໍງາມຢູ່ເດ້. ກະປາງບອມບີ ກະປາງບອມບີເດ້ທຸກຄົນເອີຍ. ແຕ່ວ່າຕອນນີ້ນະ ເຂົາເຈົ້າເອົາດິນເອົາຫຍັງມາໃສ່ຈຸດນີ້ ແລ້ວມາປູກຜັກ. ອັນນີ້ຄືເບ້ຍລຳໄຍ. ຂົາເຈົ້າກາເບ້ຍລຳໄຍນະ. ນີ້ ຫອມເປ ເຂົາເຈົ້າປູກແບບນີ້ ແລ້ວເຂົາເຈົ້າເອົາຫຍັງມາສານ ມາສານ ສານໂດຍສັ້ນໆນີ້ແຫຼະ. ກິດຈະກຳເຂົາເຈົ້າໄດ້ເຮັດນີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະທຸກຄົນເອີຍ. ໂອ້ ອັນນີ້ສົງໄສເຂົາເຈົ້າເຮັດບ່ອນຕາກເຂົ້າຕາກຫຍັງ ເຂົາເຈົ້າເຮັດເປັນບັກໃຫຍ່ເລີຍ ອາດຈະແມ່ນແມັດຄູນແມັດເລີຍ ມົນທົນທຸກຄົນເອີຍ. ອັນນີ້ກະບ່ອນເຂົາເຈົ້າຕາກເຂົ້າຕາກນ້ຳເດ້. ນະ ນີ້ຄືສວນ. ໂອ້ ຢູ່ໃນສວນມະເຂືອ. ໂອ້ ມະເຂືອເຂົາເຈົ້າ ມະເຂືອຫຼາຍຢູ່. ໂອ້ ມະເຂືອກຳລັງ ມັນຈະແກ່ໆແລ້ວເດ້ ມະເຂືອເຂົາເຈົ້າ. ທຸກຄົນ ນີ້ແຫຼະເຮືອນຊານທຸກຄົນເອີຍ. ກົກໝາກມີທຸກຄົນເອີຍ ຕອນນີ້ກໍມັນບໍ່ໄດ້ເປັນໝາກແລ້ວນະ. ມັນກໍອາດຈະເຊົາເປັນໝາກແລ້ວຊ່ວງນີ້. ໃນຊ່ວງນັ້ນກົກນີ້ ໂອ້ ໂຄດເຕັມເລີຍ ເຕັມໄປດ້ວຍໝາກ ເປັນຮອດ 100 200 ໝາກກົກດຽວໂຕນີ້. ແຕ່ວ່າຕອນນີ້ເຮົາຈະຫຼຽວໃສ່ກໍບໍ່ເຫັນແລ້ວນະ. ມັນກຳລັງຊິເປັນເດ້ ກຳລັງຊິເປັນໝາກ. ອັນນີ້ກະມັນເປັນໝາກຕາມລະດູການຂອງມັນນະ ກົກອັນນີ້ ກົກໝາກມີ. ຫຼຽວມາເບິ່ງອັນນີ້ທຸກຄົນເອີຍ ຄາດ ເປັນຄາດນາເລີຍ. ຄາດນາເຂົາເຈົ້າ ເປັນຄາດນາແບບບູຮານ ຫຼືວ່າແບບດັ້ງເດີມ ໃນຊ່ວງເຂົາເຈົ້າເອົາຄວາຍເຮັດນາຫັ້ນແຫຼະ ຄາດໂຕນີ້. ແຕ່ວ່າຊ່ວງໆນີ້ເຂົາເຈົ້າກໍບໍ່ໄດ້ໃຊ້ແຫຼະ ເອົາໄວ້ເບິ່ງຊື່ໆ. ອັນນີ້ຄືຂະຍູງເດ້ນີ້ ເດ້ ເຂົາເຈົ້າເຮັດໃນຊ່ວງນັ້ນ. ແກ່ນຂະຍູງຂອງແທ້ເລີຍໂຕນີ້ ນີ້ ສອງອັນນີ້. ໂອ້ ເຂົາເຈົ້າມາຫ້ອຍໄວ້ຢູ່ຈຸດນີ້ນະ ທຸກຄົນເອີຍ. ແລະ ລຸ່ມເລົ້າເຂົ້າອ້າຍເພິ່ນນີ້ກະອາດຈະມີຄົກຕຳເຂົ້າ ຫຼືວ່າໂຮງສີເຂົ້າ. ອັນນີ້ໂຮງສີເຂົ້າສະໄໝກ່ອນດັ້ງເດີມ, ແຕ່ວ່າຊ່ວງນີ້ເຂົາເຈົ້າ ເຮືອນເຂົາເຈົ້ານີ້ກະຍັງໃຊ້ອັນນີ້ແຫຼະ ມາຕຳເຂົ້າກິນນະທຸກຄົນເອີຍ. ແຕ່ວ່າຕອນເຊົ້ານີ້ນະ ເຂົາເຈົ້າຕຳແລ້ວ. ເຂົາເຈົ້າເຮັດໂດຍສີມືລ້ວນໆແຫຼະນີ້ ສີມືຂອງເຂົາເຈົ້າເອງແຫຼະ. ນີ້ແຫຼະການເຮັດ ຕອນເຊົ້າແລ້ວເຂົາເຈົ້າມາຢຽບມາຫຍັງຢູ່ນີ້ທຸກຄົນເອີຍ. ນີ້ການຢຽບນະ ຕຸ້ມ ຕຸ້ມນີ້ແຫຼະ. ເຂົາເຈົ້າມາຕັ້ງ ມາຕິດຕັ້ງໄວ້ຢູ່ລຸ່ມຕະຫຼາງເລົ້າເຂົ້ານີ້ເລີຍ. ອັນນີ້ຄືເຮືອນແຕ່ບູຮານ ຫຼືວ່າເຮືອນດັ້ງເດີມເລີຍ ຍັງເຫຼືອໃຫ້ເຫັນຢູ່ທຸກຄົນເອີຍ. ນີ້ແຫຼະ ສະໄໝນັ້ນລະເຂົາເຈົ້າເຮັດເຮືອນແບບນີ້ລະທຸກຄົນເອີຍ. ຕ້ອງໄດ້ເຮັດໄດ້ເຮືອນແປ້ນ ຈັກເຂົາເຈົ້າເອົາມາແຕ່ໃສ ແປ້ນອີ່ຫຍັງມາເຮັດນະ. ນີ້ຄືເຮືອນສະໄໝແຕ່ບູຮານ ແຕ່ດັ້ງເດີມມາຫຼາຍປີກ່ອນ 40-50 ປີ ຕອນນີ້ກໍຍັງເຫຼືອໃຫ້ເຫັນຢູ່ ຢູ່ໃນໝູ່ບ້ານນີ້ແຫຼະທຸກຄົນເອີຍ. ເຂົາເຈົ້າເຮັດຮົ້ວສານ ສານ ສານ ອັນນີ້ ຈັກຕອກຈັກຫຍັງມາອ້ອມໄວ້ ກົກໝາກພ້າວ ເຂົາເຈົ້າຫາກະປູກ ຫາກະເລີ່ມຕົ້ນໃໝ່ໄດ໋ທຸກຄົນເອີຍ. ແຕ່ວ່າຢູ່ໃນໝູ່ບ້ານນີ້ມີກົກໝາກພ້າວຫຼາຍກົກຢູ່. ທາງພຸ້ນແມ່ນໝາກພ້າວບ່າວເຄເລີຍ ກົກໝາກພ້າວບ່າວເຄເລີຍ. ນີ້ກະຄອກແບ້ອ້າຍບ່າວເຄເອງ. ຫຼັງກຸບຄັກແນ່ ຫຼັງກຸບຄັກແນ່ ເຮັດເອງເດ້. ແຕ່ວ່າຕອນນີ້ອາດຈະບໍ່ເຫັນແບ້ ສົງໄສ ຍັງຢູ່ທຸກຄົນ ຍັງເຂົາເຈົ້າບໍ່ໄດ້ປ່ອຍນະ. ນີ້ ແບ້ກະເປັນສີແດງໆຄືຝານເລີຍ. ຫຼຽວເບິ່ງທາງໄກມັນຈະເຮັດຄືຝານຄືຫຍັງນີ້ແຫຼະ ທຸກຄົນເອີຍ. ຄອກໄກ່ມາ ເຂົ້າໄປເບິ່ງອີກຄອກໄກ່ເທື່ອໜຶ່ງ. ເອົາ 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 ຖ້າວ່າເຮົາເຫັນລົກ ຫຼືວ່າຄອກເຮືອນໄກ່ແບບນີ້ຫຼາຍ ສະແດງວ່າໄກ່ກໍຫຼາຍຄືກັນເດ້ນະ. ນີ້ ຕາມເບິ່ງໄກ່ກໍຫຼາຍຄືກັນແຫຼະທຸກຄົນ. ກ້ໆອ້າຍບ່າວເຄນີ້ແຫຼະ. ນີ້ເຂົາເຈົ້າປູກຜັກຕ່າງໆຢູ່ນີ້. ນີ້ຄືເຂົ້າ ຈັກເຂົ້າໄຮ່ຈັກເຂົ້ານານະ ມັນຍັງບໍ່ທັນອອກ ຍັງບໍ່ທັນທ້ອງຢູ່ນີ້. ກະເທີອາໂປໂລເນາະ. ມາເບິ່ງຈຸດນີ້ ອັນນີ້ເຂົາເຈົ້າຫາກະປູກເລີຍ ຜັກຫອມບົວ ເຂົາເຈົ້າຫາກະປູກ. ນີ້ແມ່ນໝາກເຜັດ ຕາມເບິ່ງ ບູ້ ໄໜໝາກເຜັດທຸກຄົນເອີຍ. ເຂົາເຈົ້າຫາກະປູກ ຫາກະອັນນັ້ນ. ໂອ້ ອັນນີ້ຄືໃບພູ ແຕ່ວ່າງາມເລີຍ ໃບພູເດ້ທຸກຄົນ. ໂອ້ ໂຄດຫຼາຍເລີຍ ສ່ຳຊິກິນນະ ເຂົາເຈົ້າຜູກແຂ້ວແຊດແຂ້ວຫຍັງນີ້. ນະ ເໝາະອັນຜູກແຂ້ວແຊດໄດ້ໂຕນີ້. ໂອ້ ງາມຢູ່ ສີຂຽວຢູ່. ໂອ້ ຖ້າວ່າຍາມແລ້ງກໍມັນຈະຫ່ຽວໄດ໋ທຸກຄົນເອີຍ. ໃບອັນນີ້ມັນເໝາະໃນຊ່ວງລະດູຝົນ ໃບໂຕນີ້. ເລົ້າເຂົ້າຊົງເກົ່າຊົງເດີມກະຍັງເຫຼືອໃຫ້ເຫັນນີ້ແຫຼະທຸກຄົນເອີຍ, ແຕ່ວ່າຕອນນີ້ນະ ເຂົາເຈົ້າຈະບໍ່ໄດ້ໃຊ້ງານໃຊ້ເຂົ້າອີ່ຫຍັງນະ. ອໍ ເຄື່ອງປັ່ນໄຟ ເຄື່ອງປັ່ນໄຟ ອັນນີ້ແຫຼະໄຟຟ້າຂອງບ້ານບ່າວເຄທຸກຄົນເອີຍ. ອັນນີ້ແຫຼະ ຕ້ອງສຽບ ອັນນີ້ກັບລົດໄຖ ສຽບກັບຈັກລົດໄຖ. ນີ້ ມາເກາະໃສ່ໂມເລມັນ ເລັ່ງປະມານເຄິ່ງໜຶ່ງ ເລັ່ງລະອາດຈະເປັນໄຟ ເຮົາຈຶ່ງໃສ່ກົບໄມ້ ຫຼືວ່າສຽບຕູ້ອີ່ຫຍັງຕ່າງໆ. ບູ້ ຄອກໄກ່ທາງພຸ້ນ ຄອກໄກ່ ຫຼືວ່າເຮືອນໄກ່ນີ້ແຫຼະ. ແຕ່ວ່າຕອນນີ້ນະ ໄກ່ນະ ເຂົາເຈົ້າອາດຈະປ່ອຍໝົດແລ້ວ. ໂອ້ ກອງຟືນ ຫຼຸມອັນນີ້ແຫຼະ ກອງຟືນເຂົາເຈົ້າ. ທຸກຄົນເອີຍ ຄອກໝູເດ້ ເຂົາເຈົ້າຂັງ ຫຼືວ່າໃສ່ຄຸກ ມັນໄປທົ່ວທີບແລ້ວ ເຂົາເຈົ້າຕ້ອງໄດ້ຂັງໄວ້ແບບນີ້ນະ. ນີ້ແມ່ນກະບົກເລີຍ ຊ່ວງລະດູນີ້. ອັນນີ້ຄືຂອງກິນແບບ ຂອງກິນມີວິຕາມິນອີກແບບໜຶ່ງ ມັນກະຈະມາຕາມລະດູການຂອງມັນເດ້ ໝາກອັນນີ້. ຮອດຍາມນີ້ເຮົາຈະເຫັນນະ ຖ້າວ່າວິດຊ່ວງນີ້ເດືອນນີ້ ເຮົາຈະບໍ່ໄດ້ເຫັນໝາກໂຕນີ້. ຕອນນີ້ເຂົາເຈົ້າຕາກໄວ້ຢູ່ຫຼັງຄາເຮືອນແບນີ້ແຫຼະ ນີ້ຕາກໄວ້ຢູ່ຫຼັງຄາເຮືອນແບ. ແຕ່ຕາກກະຕາກບ່ອນສັງກະສີ ມັນກະຈະແຫ້ງໄວ ເພາະວ່າມີຊ່ວງແດດກະມັນຈະຮ້ອນ ຮ້ອນແລ້ວມັນຈະແຫ້ງໄວໄດ໋ທຸກຄົນເອີຍ. ນີ້ແຫຼະ. ອ້າວ ທຸກຄົນເອີຍ ຕອນນີ້ກໍຍັງຢູ່ທີ່ໝູ່ບ້ານນະ. ນີ້ແຫຼະທຸກຄົນເອີຍ ຫຼັງຈາກຕໍ່ວິດີໂອໃນໝູ່ບ້ານນີ້ ມາຕໍ່ໃນມື້ນີ້ເລີຍ. ເຈີກັນໃໝ່ໃນວິດີໂອຕໍ່ໄປທຸກຄົນເອີຍ. ບາຍບາຍ.